ມື້ນີ້ກໍໄດ້ເວລາມາປູກມະເຂືອເນາະ ເພາະວ່າຮອດເດືອນນີ້ມັນກໍຢາກຊ້າໜ້ອຍໜຶ່ງຫັ້ນແຫຼະ ເພາະວ່າມັນເປັນເດືອນ 3 ປາຍເດືອນ 3 ເຄິ່ງແລ້ວ. ເອົາດິນລົງ ແລ້ວກໍເອົາໄຂ່ ເອົາກາບໄຂ່ທີ່ເຮົາຂົ້ວກິນ ເອົາເຫຼືອໄວ້ ເອົາມາປະໄວ້ໃສ່ໃຫ້ມັນເປັນຝຸ່ນ ແລ້ວກໍຂີ້ກາເຟເອົາລົງພື້ນ ແລ້ວກໍໃສ່ຂີ້ດິນລົງໄປ ໃສ່ຂີ້ດິນລົງໄປ ໃສ່ປະມານເກືອບເຕັມຫັ້ນລະ ໃສ່ຂີ້ດິນລົງໄປ ຍັນລົງເອົາແໜ້ນແດ່ ຄັນບໍ່ຢາກແໜ້ນປານໃດ ມັນຢາກໂຄ້ງ ມັນຢາກ ເວລາມັນໃຫຍ່ໜຶ່ງມັນຢາກຍຸບ. ອັນນີ້ມັນເບ້ຍມະເຂືອ ມະເຂືອຄາງກົກບ້ານເຮົາ ແຕ່ວ່າບໍ່ຮູ້ວ່າຊິແມ່ນແກ່ນມັນແທ້ບໍ່ ເພາະວ່າເອົາໄວ້ແລ້ວມັນປົນກັນຫຼາຍອັນຫັ້ນນະ. ຫຼັງຈາກເຮົາແໜ້ນໆ ເຮົາກໍເອົາບີບລົງໜ້ອຍໜຶ່ງ ແລ້ວກໍເອົາເບ້ຍແກ່ນມະເຂືອລົງ ບາດນີ້ນະ ເອົາໂຮຍລົງ ໂຮຍລົງໃສ່ໝົດຫັ້ນແຫຼະ. ອັນນີ້ແກ່ນມະເຂືອນີ້ໝ້າໄວ້ສອງຄືນລະ ສອງຄືນ ເພື່ອໃຫ້ມັນຕຶງ ໃຫ້ມັນແຕກໄວ. ບາງຄົນເຂົາເຈົ້າກໍຫໍ່ໃສ່ເຈ້ຍໜັງສືພິມ ເຈ້ຍທິດຊູ ເອົາໃສ່ຖົງໄວ້ປະມານ ໃຫ້ມັນແຕກໜໍ່ແຕກຈາວ ແລ້ວຄ່ອຍເອົາມາໃສ່. ແຕ່ອັນນີ້ຂ້ອຍບໍ່ມີເວລາເຮັດເນາະ ຂ້ອຍກໍເລີຍເອົາໃສ່ນ້ຳ ແລ້ວກໍເອົາມາໃສ່ຖັງເລີຍ ກໍເອົາດິນຕົວນີ້ງວມໜ້າໄວ້ ງວມໜ້າໄວ້ ແລ້ວກໍບີບລົງເອົາແກ່ນໜ້ອຍໆໜຶ່ງ ແລ້ວກໍເອົານ້ຳມາຫົດບາດນີ້ ຫົດໃຫ້ມັນຊຸ່ມໆໜ້ອຍໜຶ່ງ ຫົດໃຫ້ມັນຊຸ່ມໜ້ອຍໜຶ່ງ. ສ່ວນນ້ຳຫົດນີ້ແມ່ນນ້ຳຝົນເອົາມາຈາກນອກ ຈົງມາ ຕົ້ມມາຈາກນອກເຮືອນເນາະ. ໄດ້ຍິນເຂົາເຈົ້າວ່າໃສ່ນ້ຳຝົນແລ້ວມັນເຮັດໃຫ້ມັນງາມມັນຫຍັງຫັ້ນນະ ກໍເລີຍລອງເຮັດເບິ່ງປີນີ້ນະ. ຖົງຢາງມາງຸ້ມໄວ້ ໃຫ້ມັນຮ້ອນ ໃຫ້ມັນເອົ້າ ແລ້ວກໍເອົາຢາງຮັດ ຮັດໄວ້ ແລ້ວຄ່ອຍເອົາໄປຕັ້ງບ່ອນທີ່ວ່າມັນມີອາກາດອຸ່ນ ຫຼືວ່າບ່ອນຮູຮີດມັນຂຶ້ນ ມັນກໍຈະເຮັດໃຫ້ມັນເກີດໄວ. ນີ້ ແລ້ວຮຽບຮ້ອຍ. ສ່ວນຕົວນີ້ແມ່ນເບ້ຍໝາກເຜັດ ກ້າເມື່ອອາທິດທີ່ແລ້ວນີ້ ກ້າເມື່ອອາທິດທີ່ແລ້ວນີ້ກໍຢາກຕິດແດ່ລະ ກໍໃສ່ເບິດທຸກຮູນັ້ນລະ ແຕ່ວ່າມັນຕາຍ ຕາຍແລ້ວ ບາດນີ້ຂ້ອຍຊິເອົາເບ້ຍບັກຮະມາໃສ່ ເອົາແກ່ນບັກຮະມາບົງແທນມັນເນາະ ເພາະວ່າມັນຊ້າຫຼາຍແລ້ວຫັ້ນນະ ກໍເລີຍບໍ່ຢາກບົງໃໝ່ ຫຼືວ່າກ້າໃໝ່ຫັ້ນນະ ກໍເລີຍຊິເອົາບັກຮະມາໃສ່. ແຕ່ກໍບໍ່ເປັນຫຍັງດອກ ໄດ້ພໍໄດ້ຢູ່ໄດ້ກິນກໍພໍແລ້ວແຫຼະ ປີນີ້ນະ ບໍ່ເຮັດຫຼາຍດອກ. ແຕ່ວ່າມັນກໍຕາຍຫຼາຍຕົ້ນຢູ່ເດ້ລະ ຫັ້ນນະ ແຕ່ມັນກໍເລີ່ມຕິດເລີ່ມງາມແດ່ລະ. ອັນນີ້ມັນກໍໄດ້ຈັກຕົ້ນລະ ກໍຢ່າມັນເຖາະ ເຖິງມັນຈະໄດ້ໜ້ອຍກໍບໍ່ເປັນຫຍັງ ເອົາພໍໄດ້ກິນແລ້ວກໍຢ່າ. ອັນນີ້ເບ້ຍໝາກເຜັດ ເບ້ຍໝາກເຜັດ ຕົວນີ້ໝາກເຜັດງາມໆ ໝາກເຜັດປູກແຕ່ລະປີໄດ້ໜ່ວຍໃຫຍ່ໆ ຍາວໆ ເຜັດໆ ເລີຍນະພີ່ນ້ອງເອີຍ. ບາງຕົ້ນມັນກໍງາມຢູ່ ບາງຕົ້ນກໍຕາຍ ບາງຕົ້ນກໍງາມ ກໍຈະໄດ້ຢູ່ຈັກປະມານ 10 ປາຍຕົ້ນນີ້ລະ. ເດ້ ກໍໄດ້ສາມສີ່ໃບລະເດ້ ໂຕໃດງາມກໍໄດ້ສາມໃບສີ່ໃບ. ກໍແລ້ວແຕ່ສະພາບຫັ້ນແຫຼະ ກໍມີທັງອັນງາມ ທັງອັນຂີ້ຮ້າຍປະປົນກັນໄປ.